ເປັນຈັ່ງໃດເລື່ອງໄຟນະ ຄືວ່າຊິໄດ້ປົດອອກບໍ່? ແມ່ນ ອັນນີ້ລັກເຮົາເອງນີ້ ນີ້ໆ ລັກເອົາເບີຍ ໂຕໃຫຍ່ໂຕນີ້ ຂ້ອຍໃຫ້ປົດໃສ່ຂອງເຮົາເອງ. ໂອ້ ແມ່ນ ເອົາລົງຈາກລັກເອົາເບີຍນີ້ນະ. ເອົາລົງຈາກຫຼັກເຂົາ. ແມ່ນ ແລ້ວໃຫ້ອັນນ່າ ໃຫ້ລົງໃສ່ຫຼັກຕົວເອງ. ໂດຍ ພີ່ບໍ່ມີກໍວ່າໃຫ້ຫາໃສ່ເອງ ອັນນີ້ເປັນຂອງອາເບີຍເດ້ ຈັ່ງຊີ້ກໍບໍ່ໃຫ້ໃສ່ລວມກັນ. ຈັ່ງຊັ້ນ ຂອງໃຜຂອງມັນ ຂອງເຮົາກໍມີແລ້ວນີ້ ຊິເປັນປີແລ້ວນີ້ ຕອນນັ້ນວ່າຊິປົດ ບໍ່ລະວ່າຊິ ເຈົ້າຕັດໄມ້ ເຈົ້າພັງໄວ້ໂລດ ດຽວຄືມື້ນີ້ຂ້ອຍທັງຕັດທັງພັງເນາະ ແລ້ວຂ້ອຍໄປບອກຄືມື້ອື່ນເຊົ້າ ຍັງບໍ່ວ່າງອີກວ່າ ຄົນທີ່ເຂົ້າໄຟໃຫ້ ວ່າມື້ອື່ນເດີ ມື້ດຽວກໍພາລົງໃຫ້ ກໍຮອດປານນີ້ເລີຍນີ້. ຄວາມໝາຍວ່າ ມີບຸກຄົນທ່ານໜຶ່ງຢາກໃຫ້ເອົາລົງວ່າຊັ້ນຊະ. ແມ່ນ ຄ້າຍໆ ວ່າພະອາຈານ ເພາະວ່າຫຼັກອັນນີ້ເປັນໃນນາມຫຼັກເຮືອນຫຼັງນີ້. ແມ່ນ ກໍເລີຍບໍ່ຢາກໃຫ້ໃສ່ກັນ ແຕ່ຈິງເຮືອນຫຼັງນີ້ກໍບໍ່ໄດ້ໃຊ້ໄຟຟ້າແລ້ວເນາະ. ບັດນີ້ຄົນ ບັດນີ້ກໍບໍ່ໃຫ້ໃຊ້ ເພຍເບີຍບໍ່ໄດ້ໃຊ້ໄຟຟ້າ ໃຫ້ຫາຂອງຕົວເອງ. ເຫດຜົນ ແມ່ນ ຄືເຂົາວ່າ ອ້າວ ຄືເຮົາມີແມ່ຮັກທັງມາເຈົ້າ ຂາຍບໍ່ ແມ່ນເຂົ້າກັບເຮົາເດ້ ທັງມາເຈົ້າ ຕ່າງຄົນຕ່າງແມ່ຮັກຈັ່ງຊີ້. ທ່ານນັ້ນກໍວ່າ ກໍແຈ້ງທາງເຂົາບໍ່ຜ່ອນບໍ່ລາພຸ້ນແຫຼະ ຂ້ອຍກໍບໍ່ສຸດ ຂ້ອຍກໍເອົາລົງໄດ້ຢູ່ຜູ້ດຽວ ຂ້ອຍກໍວ່າ ຈັ່ງໃດເຂົາກໍບໍ່ຜ່ອນ ຊິວ່າ ອ້າວ ຄືເຮັດໂຕທີບແລ້ວບັດນີ້ ບໍ່ເຫັນແຈ້ງມາຂ້ອຍນີ້ ຂ້ອຍຮັກຂ້ອຍຢູ່ນຳວ່າ ເອົາອີກແລ້ວ. ຈັກຫຼັກທີ່ເຈົ້າໃຊ້ອັນຫຼັກໄຟຟ້າເຮືອນຫຼັງນີ້ນີ້? ເທົ່າໃດ ເຈັດຫຼືແປດ ຕອນນັ້ນຮອດພຸ້ນເດ້ ຫຼັກໂຕນີ້ກໍຄົບພໍດີລະ ຈຸດສຸດນີ້ ເຫຼືອຈັກຫຼັກຕອນນັ້ນ ພໍດີຄົບແລ້ວແປດຫຼັກ. ກໍຄືຫຼັກມີຄົບໝົດແລ້ວຂອງເຈົ້າເນາະ. ນີ້ກໍພັງໝົດ ມີແຕ່ປົດອອກຈາກເບີຍແລ້ວຕອນນີ້. ຕ່າງແຕ່ວ່າຕອນນັ້ນນະ ຜູ້ໄຟຟ້າບໍ່ວ່າງເນາະ. ແມ່ນ ຂ້ອຍກັບບ່າວຫຼ້າກໍບອກຂ້ອຍ ຂ້ອຍກໍເລີຍໃຫ້ເຂົາຕັດໄມ້ ພັງໝົດແລ້ວ ຫຼັກນີ້ ຫຼັກຈະສູງໆນີ້. ກໍຄົບແລ້ວຈົນພຸ້ນ ມີຈັກຫຼັກນີ້ ຂ້ອຍບອກໜຶ່ງ. ອັນນີ້ກໍຫຼັກເຈົ້າບໍ່? ໂຕນີ້ບໍ່ແມ່ນ. ແມ່ນ ຂອງເຂົາ ຂອງເຮົາພຸ້ນ. ນີ້ຂອງຂ້ອຍ ຫຼັກນ້ອຍ ບັດນີ້ປະມານປີໜຶ່ງເດີ ຫຼື 2 ປີ ເຮົາປ່ຽນໃໝ່ອີກ ເພິ່ນວ່າ. ຂ້ອຍກໍຕັດເອົາຕົວນ້ອຍລະ ຈ້າງໝົດເທົ່າໃດ 500,000 ຕອນນັ້ນ ເພິ່ນໃຫ້ເງິນ ຂ້ອຍໃຫ້ເຂົາຕັດຄືກັນ. ບັດນີ້ມາພັງເອງ ເຮັດເອງແລ້ວພວກນີ້ ເຮົາວ່າມັນຫ່າງ ເຮົາກໍປະໃສ່ອີກຫຼັກຢູ່ນີ້ ນີ້ກໍຄົບພໍດີນະ. ຕອນນັ້ນຫຼັກໃຫຍ່ຂອງຂ້ອຍເດ້ນະ. ຄົບແລ້ວເນາະ ຕ່າງແຕ່ວ່າຍັງບໍ່ທັນມີໂອກາດທີ່ແບບວ່າຍ້າຍສາຍໄຟອອກຈາກຊື່ໆເນາະ. ແມ່ນ. ຂອງບ່າວບົວບອກມື້ນັ້ນເດ້ ຂ້ອຍວ່າກໍເຈົ້າມາແຈ້ງເຂົາບໍ່ຜ່ອນບໍ່ລາພຸ້ນລະ ຈັ່ງສຸດ ຈະໃຫ້ຂ້ອຍເຮັດຜູ້ດຽວ ຂ້ອຍກໍວ່າຢ້ານເຂົາຮ້າຍກັນນະ. ຈັ່ງຊັ້ນນະ. ທີ່ຈິງແລ້ວນະ ຄູ່ມື້ນີ້ມັນຊິມີສາຍໄຟສາຍດຽວ ມັນຊິມ່ວນ. ຄູ່ມື້ນີ້ເດ້ອ້າຍແກ້ວ ມັນບໍ່ຕ້ອງສອງສາຍ ບັດນີ້ມັນເຮັດເປັນສາຍດຽວແລ້ວ ແບບມັນກ່ຽວກັນ ແບບໜຶ່ງສາຍດຽວເລີຍ ສະບາຍ ແຕ່ກໍແຮງ. ບັດນີ້ເຂົາວ່າ ຕາມເຂົາເວົ້າເນາະ ບໍ່ວ່າ ທາງພຸ້ນພະອາຈານວ່າ ຢ້ານໄຟຟ້າເຮົາຊັອດໃນເຮືອນໝູ່ຂ້ອຍ ຢ້ານມັນໄໝ້ຫຼອກໄໝ້ຫຼັກ ຢ້ານເຂົາເປັນໂທດ. ບັດນີ້ພວກລັດມາທວງ ຫຼັກຜູ້ໃດໃສ່ ຂອງຜູ້ໃດນະ ຄືວ່າຊັ້ນໆ ຄືບໍ່ຖາມໄຟຟ້າມັນມາຈາກໃສ ເຮືອນໃຜນີ້ ສາຍມານີ້. ຈຸດປະສົງນີ້ຢ້ານໄຟຟ້າໃນເຮືອນເຈົ້າຊັອດ. ແມ່ນ. ຊັອດແລ້ວໄປໄໝ້ຫຼັກໄຟຟ້າອາເບີຍ. ໂດຍ. ແລ້ວຢ້ານເປັນໂທດ. ຢ້ານເຂົາເປັນໂທດ ຈັ່ງຊີ້ ຂ້ອຍ ມັນໄໝ້ຫຼັກ ແລ້ວມັນບໍ່ໄດ້ໄໝ້ເຮືອນ ຄືຊິເປັນໂທດຫຼັກ. ກໍບໍ່ຈັກ. ຫຼືວ່າຢ້ານມັນໄໝ້ຫຼັກ ຢ້ານມັນລາມໄປເຮືອນ. ກໍຢ້ານມັນ ຈັກແລ້ວ ຂ້ອຍກໍຍັງບໍ່ຮູ້ ເຂົາເວົ້າແບບນີ້ ຢ້ານເຈົ້າຂອງຫຼັກເປັນໂທດນີ້. ໂອ້ ກໍບໍ່ແມ່ນລະວ່າເຈົ້າຂອງຫຼັກຊິເປັນໂທດ. ສົມມຸດໄຟມັນໄໝ້ ມັນໄໝ້ຫຼັກ ກໍຄືຫຼັກກໍເສຍຫາຍ. ເຮົາກໍຊື້ ມັນເກີດຈາກໄຟຟ້າ ມັນຊິ ບັດນີ້ຢ້ານເຂົາຖາມຫາເຈົ້າຂອງ ຜູ້ໃດເຈົ້າຂອງຫຼັກນີ້ ຈະວ່າຢ້ານເຈົ້າຂອງຫຼັກເປັນໂທດອີກ. ມັນກ່ຽວຂ້ອງຢູ່ຕິແນວນີ້ນະ. ໃຜວ່າກໍ ໄຟໄໝ້ຫຼັກ ຫຼືວ່າຢ້ານມັນໄໝ້ຫຼັກຮົ້ວ ແລ້ວໄຟໄໝ້ ແລ້ວຢ້ານມັນລາມໄປເຮືອນບໍ? ມັນກໍບໍ່ໄດ້ລາມງ່າຍປານນັ້ນດອກ. ພິລາມບໍ່ລາມ ເຂົາຢ້ານວ່າເປັນໂທດ ພິລາມເຮືອນຜູ້ໃດກໍລະວ່າຢ້ານ ນີ້ເຈົ້າຂອງຫຼັກນີ້ຊິເປັນໂທດນຳເຮົາອີກວ່າ ຢ້ານໜັກໂຕນີ້. ເອົ້າ ຈັ່ງໃດກໍບັດມີເວລາກໍປົດອອກເນາະ. ເນາະ. ຊຶ່ງວ່າພອນຄິດແລ້ວກະປົກກະຕິນີ້ກະ ມັນກະແຄ່ຫຼັກໄມ້ທຳມະດາ ມັນກະຄືໃຊ້ກະແລ້ວກະແລ້ວໄປ ຫຼືວ່າຈັ່ງໃດ? ດີປົດນັ້ນແຫຼະ ປົດລົງກະດີຄືກັນເນາະ ຈັ່ງບໍ່ໄດ້ຫຍຸ້ງຍາກ. ເອົ້າ ແຕ່ປີກາຍນີ້ ແຕ່ເຈົ້າຢູ່ແຫຼະ ກໍໃຫ້ປົດໄດ້. ຍັງຜູ້ໜຶ່ງແລ້ວກໍຕໍ່ຜູ້ໜຶ່ງ. ຕອນນັ້ນແມ່ຮັກຖາມເອີຍ ອັນນີ້ບໍ່ ພະອາຈານ ເນາະ. ເອົ້າ ຄືຊິກໍວ່າມື້ນັ້ນກໍມີແຕ່ເຈົ້າໄປບອກເຂົາບໍ່ຜ່ານບໍ່ລາພຸ້ນລະ ຈັ່ງຂ້ອຍຊິປົດໄດ້. ຂ້ອຍໄປເຮັດຊຸມຊີມາ ຈັກໜ້ອຍຖືກເຂົາດ່າຂ້ອຍອີກ ເຮັດໄດ້ຈ້ະ? ບໍ່ດ່າດອກ ເພາະວ່າ ເອົ້າ ນີ້ແບບແຄ່ປົດແລ້ວມາ ກະແມ່ນຢູ່ ແຕ່ ຍັງດີແລ້ວ ຄັນເຈົ້າເຮັດເອງໄດ້ຫັ້ນນະ. ແຕ່ຕົວຫຼັກມາເຈົ້າຊ່ອຍຂ້ອຍ ຕ້ອງໃຫ້ເຂົາບອກມາເຈົ້າກ່ອນເນາະ ຂ້ອຍເຮັດຫຍັງນີ້ ມັນເປັນຕົວຂ້ອຍ ຂ້ອຍຕ້ອງບອກເຈົ້າ ແມ່ນບໍ່? ມາເຈົ້າຢູ່ນຳຂ້ອຍນະ. ໃຫ້ເຈົ້າບໍ່ຢູ່ນີ້ ນີ້ກໍແມ່ນຢູ່. ໄຟຟ້ານີ້ຊິໄດ້ຖືກປົດ ເຮືອນຫຼັງເຮືອນເຈົ້ານີ້ ຕໍ່ໄປນີ້ຊິບໍ່ໄດ້ໃຊ້ໄຟຟ້າ ເພາະວ່າຕໍ່ໄປນີ້ອາດຈະບໍ່ໄດ້ມີເງິນເສຍ ກໍຊິໄດ້ປົດຄືເກົ່າ. ເພາະໄຟຟ້ານີ້ຕອນນີ້ຫາ ມັນມີເລື່ອງລາວກັນຢູ່ ຄືເຈົ້າກໍຍັງບໍ່ໄດ້ໄດ້ໝໍ້ແບ່ງຈັກດີ້. ເອົາ ຊື່ວ່າໄດ້ແລ້ວ ຄືບໍ່ເຫັນເຂົາມາໃສ່ໃຫ້? ຂ້ອຍຍັງບໍ່ໄດ້ໄປຖາມນະ ແຕ່ວ່າໄດ້ແລ້ວຕອນນັ້ນ. ໂອ້ ມີເລື່ອງເງື່ອນງຳຫຼາຍນະພີ່ນ້ອງ. ດຽວວັນໜ້າຈະອະທິບາຍອີກຄລິບເລື່ອງໄຟຟ້າ. ອ້າຍແກ້ວນີ້ຍັງສະຫຼຸບຍັງບໍ່ໄດ້ໄດ້ໄຟຟ້າໃດ໋. ແຕ່ໝໍ້ເຂົາວ່າໄດ້ແລ້ວ ໄປຖາມນຳເຈົ້າຂອງທີ່ໃສ່ນະ. ຕອນນີ້ຫາອາໄສຕໍ່ຈາກ ແມ່ນຂອງເຂົາ ແຕ່ບັດນີ້ຂ້ອຍໄປຖາມໝໍ້ຕອນນັ້ນ ເຂົາວ່າມາແລ້ວນີ້ ນຳຂ້ອຍແລ້ວ. ມາແລ້ວ ຂ້ອຍຍັງບໍ່ມີເວລາໄປຕໍ່ໃຫ້. ເຂົາເວົ້າໝົດເລີຍ. ເຈົ້າຂອງທີ່ເຮັດໃຫ້ນີ້ ເຂົາວ່າໝໍ້ເຈົ້າມີແລ້ວ ມີແຕ່ຂ້ອຍບໍ່ມີຕອນນັ້ນ. ຄືບໍ່ມາຕໍ່ໃຫ້ມັນແລ້ວຊະເນາະ? ເອົາ ກໍນີ້ຂ້ອຍຍັງບໍ່ໄດ້ໄປອີກນີ້. ຕອນນັ້ນວ່າຄ່າງານຄ່າບຸນດຸ ແຕ່ເຂົາວ່າຂຶ້ນມາແລ້ວນີ້ ຢູ່ກັບຂ້ອຍແລ້ວຕອນນີ້ ຍັງບໍ່ໄດ້ໄປໃສ່ໃຫ້ເຈົ້າ. ອັນນີ້ກໍຄືໝໍ້ຂອງເຈົ້າເອງເນາະ? ແມ່ນ. ລາຍຊື່ເຈົ້າເອງບໍ່? ໂດຍ ມັນມາແລ້ວ ຮອດຂ້ອຍແລ້ວນີ້ຕອນນີ້ ຂ້ອຍຖາມ. ເອົາ ຖ້າເຈົ້າບໍ່ຕໍ່ ເອົາໝໍ້ພຸ້ນ ໃຫ້ຄົນອື່ນເຂົາໃຫ້ກໍໄດ້ເນາະ ໃຫ້ເຂົາຕໍ່ໃຫ້ແມ່ນບໍ່? ເອົາ ເຮົາໄດ້ໝໍ້ມາແລ້ວ ໄດ້ບໍ່ເປັນນັ້ນ? ກໍໄດ້ ກໍຕ້ອງ ເອົາ ຊິເປັນຫຍັງ? ກໍຕ້ອງເສຍເງິນໃຫ້ຜູ້ແລ່ນຜູ້ຕໍ່ອີກ. ກໍ ເອົາ ຄັນແມ່ນເຮົາໄດ້ຂອງເອງລະ ສົມມຸດວ່າເຈົ້າຂອງນັ້ນຜູ້ເອົາເງິນ ເຮົາກໍບໍ່ມີເວລາວ່າງເນາະ. ລົດເຈົ້າກໍມາຈອດນີ້ບໍ່? ນ້ຳມັນໝົດ. ແລ້ວຊິເຮັດໄດ້ບັດນີ້ ຊິຈອດທີ່ນີ້ເລີຍບໍ່? ບໍ່ແລ້ວ. ບໍ່ມີເງິນເຕີມນ້ຳມັນຊ້ຳ. ແມ່ນ ວ່າຊິຢືມເງິນເຈົ້າ. ເອົາແລ້ວ ບໍ່ ກໍບໍ່ມີເງິນພີ່ນ້ອງເອີຍ ເຫຼືອເງິນຢູ່ ຈັກຊິໄດ້ກຸ້ມຈັກມື້ນີ້ 300,000 ກີບໜຶ່ງ. ຊິພໍໄດ້ເຕີມນ້ຳມັນ ກໍຊິອອກໄປຫາກະສີ ດຽວຄ່ອຍຄືນ. ຄືບໍ່ຍູ້ເມືອໄວ້ກ່ອນຊະ ຫຼືວ່າຈັ່ງໃດ? ສະຫຼຸບແລ້ວເຂົາເຈົ້າໃຫ້ປົດອອກຈາກຫຼັກເຂົາເຈົ້າເນາະ. ແມ່ນ. ໄຟຟ້ານີ້ ກໍມີແຕ່ວ່າບັດມີໂອກາດກໍປົດ. ຜູ້ດຽວເຮົາກໍປົດບໍ່ໄດ້ຄືກັນ ຕ້ອງສອງຄົນ ເພື່ອຄົນດຶງອີກເນາະ ໃສ່ຟອກໃສ່ໄຟ ກໍໄປງັບໄຟຟ້າທາງພຸ້ນ ຈັ່ງເຮົາດຶງໄດ້ ຈັ່ງໄຟມັນຊິຊັອດຄົນອີກເນາະ. ບໍ່ໄດ້ງັບ ບໍ່ໄດ້ຫຍັງໂຢ. ນ້ຳມັນເບິດພີ່ນ້ອງເອີຍ. ແມ່ນ. ເບິດໃສ່ຈອດຫັ້ນ ບໍ່ຢ້ານຄົນລັກບໍ່? ບໍ່ວ່າເຂົາຊິລັກກອງເວັນເນາະ. ຂ້ອຍພໍໄດ້ນ້ຳມັນຂວດໜຶ່ງ ຂ້ອຍຊິໄປຫາອອກ ຊິພາລູກອອກໄປຫາຂີ້ສີ. ຂວດເທົ່າໃດເຂົາຂາຍນ້ຳມັນ? 35 ບໍ່? ຂ້ອຍກໍບໍ່ໄດ້ມີເງິນ ມີຢູ່ 300,000 ກີບຕິດໂຕນີ້ ແຕ່ຂ້ອຍກໍເອົາໄວ້ຊື້ກິນຫັ້ນນະ. ຂ້ອຍຊິແບ່ງໃຫ້ຢູ່ຈັກ 10-20 ພັນ. ໂອ້ ຊື່ຂ້ອຍຄືນໃຫ້ດອກ ມາແລງ. ນ້ຳມັນເບິດຄັກອີ່ຫຼີເນາະ. ໂດຍ. ເມື່ອວານນີ້ກໍໄດ້ເງິນ 45 ພັນ ໝົດພໍດີ. ໝົດມື້ເຊົ້ານີ້. ເງິນ 50 ພັນຫັ້ນໃດ 40 ພັນຫັ້ນໃດ. ແມ່ນ ເມື່ອວານນີ້ຊື້ຫຍັງ ໝົດ 35 ຊື້ຂອງລູກແຫຼະ ຂອງຢູ່ຂອງກິນນັ້ນແຫຼະ. ເລື່ອງໄຟຟ້າກໍຍັງມີບັນຫາກັນເນາະ. ໂດຍ. ຈັກຊິວ່າແນວໃດພີ່ນ້ອງເອີຍ. ກໍວ່າຊິເຫັນນີ້ ກໍຊິໄປຖາມອີກໝໍ ຄັນຖ້າໄດ້ແທ້ເຈົ້າບໍ່ວ່າງ ກໍຊິໃຫ້ຄົນອື່ນຕໍ່ໃຫ້ກໍໄດ້ວ່າ. ອ້າວ ເຮົາລອດໄດ້ແລ້ວກໍ ເງິນເຮົາຈ່າຍຄົບເນາະ ຕໍ່ບໍ່ຕໍ່ກໍເຮົາມາໝໍເຮົາເອງ. ເອົ້າ ດຽວປ້າພອນຈະອະທິບາຍໃຫ້ FC ຟັງເລີຍເນາະ. ໂດຍ. ວ່າເລື່ອງລາວໄຟຟ້າເປັນຈັ່ງໃດນະພີ່ນ້ອງ. ຊິອະທິບາຍໃນຄລິບນີ້ເລີຍເນາະ ຊິບອກຄວາມຈິງເລີຍເນາະ. ໂດຍ. ກໍຄືຕອນແລກໆນະ ໄດ້ເສຍເງິນແລ້ວເນາະ 10 ກວ່າລ້ານຄ່າໄຟ 13 ທັງໝົດ. ແລະທີນີ້ແຫຼະຜູ້ຕໍ່ໄຟນະ ໝໍ້ຂອງອ້າຍແກ້ວຍັງບໍ່ທັນໄດ້ອອກ ຄ້າຍໆແບບເອົາໝໍ້ນັບໄຟນະໃຫ້ອ້າຍແກ້ວມາໃຊ້ກ່ອນ ຄວາມໝາຍຫັ້ນນະ. ຖືກກະປົດຊ້ຳ ຂອງ ລາວເອົາໝໍ້ຂອງຄົນອື່ນ ລາຍຊື່ ຫຼືວ່າໝໍ້ ແມ່ນ ໝໍ້ຄົນອື່ນ ລາຍຊື່ຄົນອື່ນຊ້ຳ. ອາດຈະໝໍ້ບໍ່ມີລາຍຊື່ວ່າຊັ້ນຊະ. ໂດຍ. ແລ້ວເອົາມາໃຊ້ໃຫ້ໃຊ້ກ່ອນ. ໂດຍ. ມາໃຊ້ໄຟກ່ອນ ໃຊ້ໄປປະມານ 3 ຫາ 4 ເດືອນ ຖືກເຂົາດ່າຂ້ອຍອີກຊ້ຳ. ຫຼັງຈາກນັ້ນຫາການໄຟຟ້າເຂົາມາກວດ ທີ່ເສຍເງິນຕັ້ງຊິເສຍ ເຂົາມາກວດວ່າ ເອົ້າ ໄຟສອງຫຼັງຄາເຮືອນນີ້ຄືບໍ່ມີລາຍຊື່ ແລະ ແມ່ນ ໝໍ້ນັບໄຟອັນນີ້ນະ ເປັນຂອງຜູ້ໃດ ໃຜເອົາມາໃຊ້ໃຫ້ ແລະທາງການໄຟຟ້າເພິ່ນກໍເລີຍປົດອອກເລີຍ. ແມ່ນ. ແລ້ວກໍວຸ້ນກັນຊ່ວງນະ 4-5 ເດືອນທີ່ຜ່ານມາ ວຸ້ນກັນບໍ່ມີໄຟຟ້າ ທາງປ້າພອນກໍຈົນບໍ່ໄດ້ອາບນ້ຳອາບໃນເນາະ. ແມ່ນ ເຈົ້າອີກ ຂໍໃຫ້ໃຊ້ພຸ້ນເນາະ ໄປຕໍ່ຢູ່ເຮືອນຫຼັງໜຶ່ງ ແລະທີນີ້ແຫຼະ ເຮືອນຫຼັງນັ້ນກໍໃຫ້ຕໍ່ໄປ ຍັງບໍ່ທັນຮອດເດືອນດອກນະພີ່ນ້ອງ. ແລະທີນີ້ເຂົາມາເກັບຄ່າໄຟຟ້າ ແລ້ວກໍ ທີ່ຈິງເຮົາຍັງບໍ່ໄດ້ຮອດຄິວເຮົາດອກ ແຕ່ເພິ່ນນະຢາກໃຫ້ມາເກັບນຳຈຸເຮົາແຫຼະ ເສຍບໍ່ທັນ ແລ້ວເພິ່ນກໍສັ່ງປົດອອກ ເພິ່ນກໍບໍ່ໃຫ້ຕໍ່ຈາກເຮືອນເພິ່ນ ຈົນວ່າວຸ້ນນະພີ່ນ້ອງຊ່ວງນັ້ນ. ອັນນີ້ກໍຍັງບໍ່ທັນໄດ້ບອກອັນໃນຄລິບເນາະ. ໂດຍ. ຫຼັງຈາກນັ້ນກໍພໍດີມັນໄດ້ເຮືອນຫຼັງນີ້ ຈົນຮອດປານນີ້ໄດ້ໃຊ້ ຈົນຮອດປານນີ້ ເຮືອນຫຼັງນີ້ເພິ່ນບອກວ່າ ໄຟຟ້າເຮືອນຂ້ອຍນະບໍ່ໄດ້ໃຊ້ ເຈົ້າຊິເສຍ 4-5 ເດືອນກໍແລ້ວແຕ່. ໄຟຟ້າເຮືອນຂ້ອຍນະບໍ່ໄດ້ໃຊ້ ຈ່າຍເທື່ອດຽວກໍໄດ້. ແລ້ວກໍເລີຍໄປຕໍ່ເອົາ ໝາຍເຖິງວ່າເອົາສາຍສອງສາຍຂອງອ້າຍແກ້ວໄປຈ້ຳເອົາໃນເຮືອນຂອງເພິ່ນນະ. ແມ່ນ. ຕໍ່ຈາກໝໍ້ຂອງເພິ່ນມາຫັ້ນ ແລ້ວກໍເຮົາກໍຮັບເສຍ ເດືອນໜຶ່ງກໍ 200,000 ກວ່າ. 4-5 ເດືອນກໍໄດ້ເຂົາວ່າ. ຂ້ອຍເສຍໃຫ້ກ່ອນກໍໄດ້ ຄັນເຈົ້າຈ່າຍ. ນະ ກໍເລີຍໃຫ້ຄ່າເພິ່ນ ໃຫ້ຄ່າຕໍ່ຈາກເຮືອນເພິ່ນ 500,000 ບໍ່ມື້ນັ້ນ? ແມ່ນ. ຫຼືວ່າ 2-3 ແສນບໍ່? ຂ້ອຍກໍລືມແລ້ວ ປ້າພອນກໍລືມແລ້ວເນາະ. ມື້ນັ້ນກໍທາງບໍ່ຫຼ້າກໍບໍ່ໄດ້ຢູ່ແລ້ວ ບ່າວນ້ອຍກໍບໍ່ໄດ້ຢູ່ແລ້ວ ປ້າພອນກໍເລືອດຮ້ອນ ກໍເລີຍວ່າໄປຂໍຕໍ່ເຮືອນຫຼັງນີ້. ແມ່ນ. ໄປຈ້ຳເອົາຈົນປັດຈຸບັນນີ້. ໂດຍ. ສະຫຼຸບແລ້ວຫາ ໃຊ້ໄຟນະເປັນໄຟລາຍຊື່ຂອງຄົນອື່ນຢູ່ ແຕ່ຮັບເສຍຄ່າລາຍເດືອນຊື່ໆ. ໂດຍ. ແຕ່ເຮືອນລາວບໍ່ໄດ້ໃຊ້ໄຟເນາະ. ໂດຍ. ລາວແທບຈະບໍ່ໄດ້ໃຊ້ເລີຍ ມັນເປັນເຮືອນເກົ່າ. ກໍດີເຂົາໃຫ້ໃຊ້. ດີແຕ່ວ່າລາວໃຫ້ໃຊ້ນີ້ ແຕ່ຄົນອື່ນກໍບໍ່ໃຫ້ໃຊ້ເດ້. ສະຫຼຸບແລ້ວອ້າຍແກ້ວນີ້ຍັງບໍ່ທັນມີໄຟຟ້າ. ໂດຍ. ເຄີຍເຂົ້າ ແຕ່ວ່າບໍ່ໄດ້ໝໍ້. ແມ່ນ. ລາຍຊື່ຂອງລາວຍັງບໍ່ອອກມາ. ໂດຍ. ແລ້ວນີ້ຍັງຖືກປົດ ປົດແລ້ວກໍບໍ່ມີເລີຍເນາະ. ໂດຍ. ນັ້ນແຫຼະ ແຕ່ນີ້ເປັນໝໍ້ ເຂົາເອີ້ນວ່າໝໍ້ເຖື່ອນນະ ໝໍ້ນັບໄຟເຖື່ອນ. ແຕ່ນີ້ຂອງຂ້ອຍເຂົາວ່າອອກມາແລ້ວ ເຂົາເວົ້າຫັ້ນ. ແມ່ນ. ຜູ້ຕໍ່ໄຟວ່າອອກມາແລ້ວ ແຕ່ວ່າ ໂດຍ ຍັງບໍ່ວ່າງຊິໄປຕໍ່ໃຫ້ເຈົ້າ. ໃຫ້ຈັ່ງຊັ້ນຂ້ອຍຊິໄປຖາມອີກບັດນີ້ ໃຫ້ຕາມໝໍ້ມາແລ້ວ ຂ້ອຍຊິເອົາມາໝໍ້ ເຈົ້າບໍ່ວ່າງ ຂ້ອຍຊິໃຫ້ຄົນອື່ນຕໍ່ໃຫ້. ຖ້າວ່າເຈົ້າ ໝໍ້ເຈົ້າອອກມານີ້ເປັນລາຍຊື່ຂອງເຈົ້າແລ້ວ ຈະບໍ່ມີໃຜປົດເລີຍບັດນີ້. ແມ່ນ. ຖ້າວ່າເຈົ້າອັນເສຍຄ່າລາຍເດືອນຕະຫຼອດໆ. ໂດຍ. ອັນນີ້ມັນເປັນຍັງຕໍ່ອາໄສເຮືອນເຂົາເດ້ນີ້. ແມ່ນ. ອັນນາ ຄິດອອກບໍ່? ບ່າວພອນອະທິບາຍເຂົ້າໃຈຢູ່ບໍ່ພີ່ນ້ອງ? ປະມານນັ້ນແຫຼະ ຄືທີ່ຜ່ານມາໃຊ້ໄຟນະ ກໍຄືເຂົາເຈົ້າເອົາມາໃຫ້ໃຊ້ໄຟ ໃຊ້ກ່ອນຫັ້ນນະ ແຕ່ ແມ່ນ ລາຍຊື່ຍັງບໍ່ທັນອອກມາ. ນັ້ນແຫຼະ. ແຕ່ແຮ່ງບໍ່ໄດ້ໝໍ້ເຮັດຈັ່ງຊີ້ ກໍເສຍເງິນຫຼາຍແຫຼະ ຈະເຮັດໄດ້? ເອົ້າ ເສຍຈັກລ້ານແລ້ວທັງເບິດ ຄັນການຄ່າໄຟນີ້? 12 13 ແລ້ວ. ໂອ້ ເຖິງຄ່າຫຼັກຄ່າຫຍັງພຸ້ນ. ແມ່ນ. ໝໍກໍບໍ່ໄດ້. ແຕ່ວ່າເຮືອນຫຼັງນີ້ກໍເສຍເງິນຄືກັນເນາະ. ແມ່ນ ປົດຊື່ ໆ ເສຍເງິນຖິ້ມຊື່ໆ. ຂ້ອຍເສຍກວ່າບໍ່ອີກ ຫຼາຍກວ່າ. ເຈົ້າກໍຍັງວ່າໄດ້ໃຊ້ໄຟຈາກເຮືອນຫຼັງນັ້ນ. ຮູ້ວ່າໃຊ້ ແຕ່ເຮັດເປັນຊີ້ ຢາກກິນເງິນເຂົາ ບັດເອົາເຂົາປົດເອງນີ້ ຂ້ອຍຊິເສຍເງິນຊື່ໆບໍ່ຊະ. ນີ້ແຫຼະເນາະພີ່ນ້ອງ ອ້າຍແກ້ວກະມີບັນຫາເລື່ອງໄຟນີ້. ແຕ່ຄົນອື່ນເຂົາວ່າ ເອົ້າ ເຈົ້າຢາກໃຊ້ຈັ່ງຊີ້ ຄືບໍ່ໃຫ້ມາຄອຍນະ ແລ່ນໝໍໃຫ້ ບໍ່ເກີນເດືອນໜຶ່ງເຈົ້າໄດ້ໃຊ້ແລ້ວວ່າ ບໍ່ຮອດຊ້ຳສ່ຳນັ້ນນະ. ບັດນີ້ ນີ້ແຫຼະ ນີ້ບັນຫາ ມັນມີຫຼາຍເງື່ອນງຳນະ ເລື່ອງການຄ່າໄຟນີ້. ແມ່ນ. ມັນຫຼ້າຊ້າກັບ ມັນມີບັນຫາເລື່ອງທີ່ແບບວ່າ ເລື່ອງການຄ່າໄຟຕອນແລກໆນະພີ່ນ້ອງເນາະ. ວ່າຜູ້ໜຶ່ງວ່າ ຜູ້ໜຶ່ງຄົນໃນບ້ານນີ້ວ່າ ເອີ ນີ້ນະ ດີນະ ຈະເອົາເຂົ້າ. ແຕ່ຄ່າແບບມີ ຄືຄົນຊິເຂົ້າໄຟນີ້ມີສອງສາມເຈົ້າ ເຂົາຕິດຕໍ່ມາໃຫ້ເລື້ອຍໆ ຄືມາເຈົ້າ ເອົາ ມັນງ່າຍໆ ແລ້ວທີນີ້ແຫຼະ ໄປອີກເຈົ້າໜຶ່ງ ໄປອີກເຈົ້າໜຶ່ງ ແລ້ວທີນີ້ແຫຼະມັນມີບັນຫາອີກເຈົ້າໜຶ່ງ ກໍເລີຍມັນເປັນແບບນີ້. ແຕ່ເຈົ້າແລກນີ້ບໍ່ເປັນຫຍັງນະ ເຈົ້າສອງເຈົ້າສາມເປັນແລ້ວບັດນີ້. ໂອ້ ນັ້ນແຫຼະ ກໍເລີຍມີບັນຫາເລື່ອງໄຟ. ເອົາເງິນເຂົາໝົດແລ້ວ ເຂົາ ໂອ້ຍ ຂະໜາດເຮົາໄປ ໃຫ້ໄປເບິ່ງໄປພອກໄປພາ ຍັງບໍ່ເຫັນເຂົາມາໃສ. ດຽວມັນຕິດຂັດຈັ່ງຊັ້ນຈັ່ງຊີ້ເນາະ ພວກເຂົາໃຫ້ຫຍັງເຂົາບໍ່ມາ. ຄືຄົນເຂົ້າໄຟຟ້າມີທ້າວ ກ ທ້າວ ຄ ທ້າວ ຂ ແມ່ນ ທ້າວ ກ ທ້າວ ຄ ທ້າວ ຂ ເນາະ ໄປເຂົ້ານຳທ້າວ ກ ນີ້. ຫຼາຍໆຄົນວ່າຄືບໍ່ມາເຂົ້ານຳຂ້ອຍ ມັນຈະບໍ່ເກີດເລື່ອງ. ກະຕອນແລກກະ ເຮົາກະບໍ່ຮູ້ເນາະ ປ່ຽນອີກບັດນີ້. ກະຄິດວ່າ ເພາະວ່າຫຼາຍໆຄົນກະວ່າເຂົ້ານຳທ້າວ ກ ກະໂອເຄ ແບບວ່າ ອັນນ່າ ກະເລີຍອັນແບບນີ້ ແລ້ວກະມີບັນຫາກັນ. ຕະບິດ 12 ຂ້ອຍໃຊ້ຈັກເດືອນຕອນນັ້ນເຂົາປົດ ບັດນີ້ໄປເອົາຕາມຫຼັງອີກ ໃຊ້ຕະຫຼອດໄປ ເອົາອີກລ້ານໜຶ່ງ ກະແຕ່ອີກ 13 ລະ ຮອດປານນີ້. ຕອນນັ້ນເຂົາກໍງັບອີກເດ້ ເສຍລ້ານໜຶ່ງນະ ກໍຈັກມື້ໃຊ້ ສອງມື້ບໍ່ ສອງມື້ເຄິ່ງ. ຊ່ວງນັ້ນເດືອດຮ້ອນ ອັນນີ້ມີບັນຫາກັນຕະຫຼອດ ປົດອີກ ເລື່ອງໄຟ. ປົດກໍບໍ່ບອກກັນ. ໂອ້ ເມື່ອຍຢູ່ເຮືອນນັ້ນ ບໍ່ພໍຈະບໍ່ໄດ້ອາບນ້ຳເລີຍນະ. ແມ່ນ ເອົາພອນໄປຫາອາບນ້ຳປຸ ເຮືອນນ້ອງລິນລາພຸ້ນແຕ່ກ່ອນນະ. ເອົາ ຂ້ອຍກໍບໍ່ໄດ້ໃຊ້ບັດນີ້ ບັດນ້ຳກໍໄດ້ກໍ ທິດ ທິດ ເກືອບສອງທິດ. ແມ່ນ. ອ້າວ ເພິ່ນຊິຄົ້ນຄວ້າໄຟຟ້າ ດີເດ້ນີ້ ຄົນແຖບບ້ານນີ້ເຂົາໃຈດີຢູ່. ເພາະວ່າເພິ່ນໃຫ້ຕໍ່ ເພາະວ່າເຮືອນ ເລີຍເຂົາຖາມວ່າ ເຈົ້າ ອ້າວ ແຕ່ກ່ອນຄືເຫັນໄດ້ໃຊ້ໄຟຟ້າ ຕອນນີ້ຄືບໍ່ໃຊ້. ເຂົາປົດ ຂ້ອຍບໍ່ມີໝໍ. ບັດນີ້ສັນກໍບອກເຂົາບໍ່ພໍມາລາເດີວ່າ ເຮືອນຂ້ອຍກໍມີ ຂ້ອຍຊິໃຫ້ໃຊ້ຢູ່ ຂ້ອຍໝໍຕອນນັ້ນກໍບໍ່ໄດ້ໃຊ້. ນັ້ນແຫຼະ ເພິ່ນກໍເລີຍໃຫ້ແບ່ງໃຊ້ ໝາຍເຖິງວ່າໄປຕໍ່ຈາກຫຼັກຂອງເພິ່ນເລີຍ. ບໍ່ໄດ້ຕໍ່ຈາກເຮືອນ ເພິ່ນຕໍ່ຈາກຫຼັກເລີຍ ຕໍ່ຈາກສອງສາຍມາເລີຍ ແລ້ວກໍຕົງເລີຍ. ຕໍ່ຕົງມາເລີຍ ບໍ່ງັບບໍ່ໄດ້ເດ້ເຮືອນເພິ່ນນະ ມັນເປັນຕໍ່ຕົງມາແລ້ວ. ແມ່ນ ໃຫ້ງັບຄືພຸ້ນຈັກໝໍມັນເຂົາເອງພຸ້ນແຫຼະ. ເອົ້າ ແຕ່ໝໍເຂົາໃຫຍ່ ຂ້ອຍຍອມຮັບເລີຍເນາະ. ອ້າວ ຝົນຕົກແຮງສ່ຳໃດກໍບໍ່ຄ່ອຍດັບໃດ ພະດີພະດາວ. ໄຟແຮງຢູ່ເຊັ່ນນີ້. ເອົ້າ ກໍບໍ່ເຖິງຂະໜາດແຮງດອກ ຫ້ວຍຄືກັນ ແຕ່ວ່າ ເອົາ ແຕ່ກີ້ແຕ່ກ່ອນໃນສັນໝໍເນາະ ເຂົານ້ອຍເນາະ ໝໍຂອງເຂົາເອງມັນດັບດຸ ມັນບໍ່ ຝົນຕົກໜ້ອຍໜຶ່ງກໍດັບດຸ ເປັນຊຸບມື້ພຸ້ນ. ອັນນີ້ ຕອນເຂົ້າມາຢູ່ໃນກະທ່ອມເຮືອນເຈົ້ານີ້ ຂ້ອຍກໍເອົາໝໍ້ຍຸກມາເປີດເດ້ ມາເປີດແອ ເປີດແອ ອັນນັ້ນກໍຍັງ ແມ່ນ ຍັງໄດ້ໄດ໋. ເອົ້າ ປະ ເຂົາໄປໃສ່ໝໍ້ຍຸກຢູ່ພຸ້ນບໍ່ໄດ້ເລີຍ ບໍ່ໄດ້. ນີ້ຂອງເຂົາ ເຂົາວ່າຕົວໃຫຍ່ທີ່ສຸດເລີຍນະ. ມັນແຮງພໍ ເຂົາເວົ້າເອງ. ຈັກວ່າໝໍ້ນ້ອຍບໍ່ຈັກ ກໍນັ້ນແຫຼະ ເຫັນແຕ່ກ່ອນເຮົາກໍໃສ່ຢູ່ພຸ້ນຕະບິດນະ ດັບດຸແມ່ນບໍ່? ຝົນຕົກໜ້ອຍໜຶ່ງກໍດັບແລ້ວ ອັນນີ້ຕົກພໍດີພະດາວກໍດັບເທື່ອຊົ່ວໂມງໜຶ່ງ. ບ້ານບັກໃຫຍ່ໆໜຶ່ງພີ່ນ້ອງເອີຍ ແຕ່ວ່າເພິ່ນຍັງບໍ່ທັນແລ່ນສີ່ສາຍ ສາຍອັນນັ້ນຊື່ໆ ທີ່ຈິງກໍຕ້ອງແລ່ນໃຫ້ແຫຼະ ເພີ່ມໝໍ້ແບ່ງອີກເນາະ. ເນາະ ບ້ານເດ້ເກືອບ 2,000 ຫຼັງຄາ ແຕ່ໝໍ້ແບ່ງໝໍ້ດຽວບໍ່ ວ່າຈະຊຸມນີ້ ຄືໝໍ້ດຽວບໍ່? ໝໍ້ດຽວສຳລັບບ້ານ ສຳລັບໃນໝູ່ບ້ານ ແຕ່ວ່າສຳລັບພວກອັນເຂົາເຈົ້າມີນີ້ ເຂົາເຮັດໂຮງງານ ເຂົາກໍແຍກຕ່າງຫາກ. ແຕ່ອັນນີ້ເຂົາບໍ່ໄດ້ແຍກບໍ່? ອັນນີ້ໝໍ້ດຽວໃສ່ບັກຫຼາຍໝູ່ບ້ານໜຶ່ງ ແຖມສອງສາຍ ອອດຫຼອດ ແລ້ວມັນທີນີ້ມັນນິ່ງກັນ ແລ້ວມັນອັນນັ້ນກັນ ດຶງໄປດຶງມາເນາະ. ຄືບ່ອນຂ້ອຍໃຊ້ແຮງກະແຕ່ເປີດພັດລົມກະແຄ່ຄ່ອຍນີ້. ເອົາ ຢູ່ແຕ່ກ່ອນແອ ເອົາ ຂ້ອຍພັດລອກພັດລົມອີກ ຂ້ອຍໄຕ້ອີກ ແຕ່ແຮງ. ຄືໄຟຢູ່ເຮືອນຂ້ອຍນະແຮງເດ້ ເພາະວ່າ ຈາກໝໍ້ແບ່ງມັນບໍ່ໄດ້ໄກປານໃດ ປະມານ 200-300 ແມັດແຫຼະ. ໄຟມັນ ມັນຕົກ ມັນສີ່ສາຍ ມັນດຶງໄປດຶງມາ ຕ້ອງໃຊ້ໝໍ້ຍົກເລີຍໄດ໋ ແລ້ວກໍໝໍ້ໃຫຍ່ ໝໍ້ນັບໄຟນະ ໝໍ້ໃຫຍ່. ແຕ່ດຶງໄປດຶງມາເນາະ ໄຟກໍຕົກແລ້ວບັດນີ້ ໄຟອ່ອນ. ຜູ້ໃດຢູ່ປາຍສາຍນະຕົກ. ອັນນີ້ ບໍ່ພໍນະ ຍັງຢາກໄດ້ໝໍ້ຍົກຢູ່ ຊື້ມາແລ້ວຊ່ວງນັ້ນ ຊ່ວງຍາມແລງນະ ຂ້ອຍຊື້ 3000 ກວ່າບາດ ຊື້ມາໃຊ້ງານບໍ່ໄດ້ ຕາຍຊ້ຳ. ຂ້ອຍເສຍດາຍເງິນເຈົ້າ. ບໍ່ແມ່ນເຂົາຮັບປະກັນໃຫ້ ບັດເຮົາຊື້ ຂ້ອຍສັ່ງມາແຕ່ຝັ່ງໄທພຸ້ນ. ເຂົາບໍ່ຮັບປະກັນໃຫ້ບໍ່? ຮັບປະກັນກໍເພື່ອຊິເສຍເວລາສົ່ງອີກ ກໍເສຍຄ່າຂົນສົ່ງ ຂ້ອຍກໍເລີຍໂຊຖິ້ມ. ຂ້ອຍຢາກໄດ້ຢູ່ໝໍ້ຍົກໄຟນະ ໝໍ້ເອົາໄວ້ໃຊ້ສ່ວນຕົວກໍມັນນີ້. ແມ່ນ. ມື້ນັ້ນຂ້ອຍເຊົ່າມາ ຂ້ອຍມາເປີດໃນກະທ່ອມນະ ພໍໄດ້ຢູ່ໄຟນະນີ້ ມັນກໍໂອເຄຢູ່. ບໍ່ຕົກອີ່ຫຼີເດ້. ຢູ່ພຸ້ນນະ ຂ້ອຍຍ້າຍຈາກນີ້ໄປຢູ່ພຸ້ນ ໂອ້ຍ ບໍ່ໄດ້ເລີຍ ກະແສຂຶ້ນ. ຂະໜາດເປີດພັດລົມຊື່ໆກໍຍັງບໍ່ແຮງເນາະ. ກະແສຂຶ້ນ 230 300 ໂວນ ອີ່ຫຍັງປະມານນີ້ ແຕ່ພໍໃຊ້ ເວລາອັນຄອມພິວເຕີແອກຳລັງຊິທຳຄວາມເຢັນ ຕຶກ ຕົກ 110 ໂອ້ ຮຽບຮ້ອຍ ບໍ່ໄດ້ ບໍ່ໄດ້. ພັດລົມກໍຍັງບໍ່ແຮງອີກບໍ່? ຂ້ອຍອຸກໃຈຫຼາຍ ຕອນນີ້ອຸກໃຈ ອຸກໃຈເລື່ອງໄຟ. ມາຢູ່ໝ່ອງເກົ່າອີກນີ້. ຫຶ? ນີ້ ຍ້າຍໄປຍ້າຍມາ ກໍຢາກຍ້າຍແຫຼະ. ເຮົາຢູ່ພຸ້ນກັບຢູ່ນີ້ ໂຕໃດສະດວກກວ່າຕອນນັ້ນ? ຕອນນີ້ເຈົ້າຢູ່ ຢູ່ນີ້ແຫຼະສະດວກ ນະ. ມັນສູງ ແລ້ວມັນກໍ ສູງໜຶ່ງມາ ເຮົາມັນແບບ ທິວທັດມັນໂອເຄ ໜ້າຕາເຮົາກໍເປີດເຜີຍ ຊື່ນກັນ. ອັນນັ້ນແບບວ່າ ເອົາເມືອງເທິງໄດ້ກໍປາ ອັນນັ້ນແບບຕຶບ ແບບ ອ້າວ ກາງຄືນມັນກໍຈັກຢ້ານໄດ໋. ເຈົ້າມອງໄປໃນທາງກໍຈຶບ ອ້າວ ອັນນີ້ກໍມີແຕ່ໄມ້ ມີແຕ່ປ່າອີກ ຂ້າງຫຼັງກໍມີແຕ່ເຫັນອີ່ຫຍັງອີກ. ນັ້ນແຫຼະ ນັ້ນແຫຼະ. ຖ້າໄປຢູ່ ເຈົ້າໄປຢູ່ໃນຫຼຸບອີກ. ຫຼຸບ ອາດຈະຫຼຸບໄປເນາະ ເຂົາຈັ່ງວ່າສັນຍານກໍບໍ່ມີນີ້. ສັນຍານໂທລະສັບເຈົ້າກໍຍາກອີກ. ຍາກ ຢາກຫຼິ້ນກໍຍາກ. ອ້າວ ມື້ນັ້ນຢູ່ພີ້ ໜ້າຕາເຮົາເບິ່ງໄປທາງພຸ້ນ ປ່າພຸ້ນ ປ່າກໍຍັງເບິ່ງເຫັນຫຍັງ ຍັງໂລ່ງນະ ຢູ່ພຸ້ນຄ່ອຍໄປ. ເປັນຈັ່ງໃດເຈົ້າ ຄວາມຮູ້ສຶກ? ຂ້າງຫຼັງກໍມືດ ຂ້າງໜ້າກໍມືດ ຂ້າງກໍມືດ ຂ້າງນີ້ກໍມືດເຍາະ ມີແຕ່ບ້ານກະທ່ອມເຈົ້າຢ່າງດຽວວ່າ. ໂດດດ່ຽວຢູ່ ຫຼາຍຄົນກໍບໍ່ຢ້ານບໍ່ວ່າ ນັ້ນແຫຼະ. ໂອ້ ບໍ່ ຂ້ອຍ ກໍຄື ຢູ່ນີ້ເຮົາບໍ່ມີເງິນຊ້ຳມີ ແບບໜ້າຕາເຮົາສະຫວ່າງອີ່ຫຼີ. ເອົາ ຢູ່ພຸ້ນມີເງິນຊ້ຳບໍ່ມີເນາະ ຊ້ຳຕົກມໍລະດົກອີ່ຫຼີເດ້ ບ່າວພອນ. ເບິ່ງຄັກແລ້ວຂ້ອຍ ແມ່ນບໍ່? ເອົ້າ ເຈົ້າເບິ່ງຂອງຂ້າງໜ້າກໍປ່າ ເບິ່ງຂ້າງຫຼັງກໍປ່າ ເບິ່ງຂ້າງໆກໍປ່າ ຂ້າງພຸ້ນກໍປ່າ. ຂ້ອຍຍັງວ່າຢູ່ ຂ້ອຍມັກບ່ອນນີ້ແຮງ ເພາະວ່າເວລາຕື່ນມາຂ້ອຍຈະແນມ ມັນຈະເຫັນ ສະຫວ່າງ ໜ້າຕາເຮົາ ເຫັນນັ້ນເຫັນນີ້ ແນມເຫັນຄົນຍ່າງຄົນຫຍັງ. ແຕ່ນັ້ນກໍຢູ່ໃນປ່າ ກໍຢູ່ໃນປ່າ ຊະໄປຢູ່ໃນດົງໃນປ່າໃນເຂົາເນາະ. ອ້າວ ເຈົ້າເຫັນເຮືອນຈັກຄົນຫັ້ນນະ ສອງສາມເຮືອນ. ອັນນີ້ໂອເຄເດ້ນີ້. ອ້າວ ສະຫວ່າງສະໄຫວນີ້ກວ່າມື້ນີ້ ມັນກວ້າງອີກເດ້ອັນນັ້ນ. ເຮົາເໝືອນ ແບບເຮົາຕິດຄຸກນັ້ນນະ ເວົ້າໃນຫັ້ນນະ ອີ່ຫຼີແໝ່ ຂ້ອຍເບິ່ງ ຄືຢູ່ໃນກົງນີ້ບໍ່? ແມ່ນ ເອົ້າ ຫຼຽວເທິງຟ້າ ເລື່ອງຕາເວັນຕາວອກຕາເວັນກໍບໍ່ເຫັນ ຫຼຽວໝູ່ຄູ່ກໍບໍ່ເຫັນ ມີແຕ່ເຫັນຢູ່ແຕ່ໃນຫັ້ນ. ຂ້ອຍເຄີຍຄິດ ຂ້ອຍຕອນຕິດຄຸກຫັ້ນນະ ອັນນີ້ແນມໄປທາງໃດກໍຕາ ໜ້າຕາເຮົາສະຫວ່າງແນວໜຶ່ງວ່າ ສະຫວ່າງ ສະຫວ່າງ ມັນສູງຄັກຢູ່. ໜຶ່ງມາກໍປ່າມັນພຸ້ນຢູ່ໄກ ອັນນີ້ເຮັດໄດ້ຈໍໆເລີຍເນາະ. ຈໍ ຈະໂຈນມານີ້ກໍເຂົ້າເຖິງໂຕງ່າຍ ປຸບປັບບໍ່ໄດ້ຫາ. ໂອ້ ພຸ້ນ ຈະຫຼຽວໄປທາງພຸ້ນກໍເຮືອນຄົນ ຫຼຽວໄປທາງພຸ້ນກໍເຮືອນຄົນ ທາງພຸ້ນກໍບໍ່ມີຫຍັງ ຍັງສະຫວ່າງແດ່. ອັນນີ້ເຮັດໄດ້ຈໍໆແລ້ວ. ເອົາ ຢູ່ພຸ້ນເຈົ້າບໍ່ໄດ້ຍິນ ຍາມກາງຄືນເຈົ້າເຮັດໄດ້ຍິນສຽງ ມີແຕ່ສຽງລົດໃນທາງນະ. ອັນນີ້ເທິງພຸ້ນເທື່ອ ເອົາ ຢ່າວ່າອັນໃດ ສຽງຜອກສຽງເພງລົດມາແຕ່ພຸ້ນ ເທື່ອຕູ້ແຕ່ພຸ້ນ ອັນນັ້ນເຈົ້າໄດ້ຍິນມາໃສອີກ. ຫຼຸບເດ້ພີ່ນ້ອງ ບ່ອນ ອ້າວ ບ່ອນບ່າວພອນຢູ່ນະ ມັນຕ່ຳແຮງເດ້ພີ່ນ້ອງ. ແມ່ນ ນີ້ແຫຼະ ລົງມາພີ້. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄືນີ້ແຫຼະ ມາເວົ້າເລື່ອງໄຟອ້າຍແກ້ວເນາະ ກະທາງບຸກຄົນທ່ານໜຶ່ງເພິ່ນໃຫ້ປົດລົງເນາະພີ່ນ້ອງ ເພິ່ນບໍ່ຢາກໃຫ້ອ້າຍແກ້ວໃຊ້ໄຟ ໝາຍເຖິງວ່າໃຊ້ຫຼັກຂອງຄົນອື່ນວ່າຊັ້ນຊະ. ແມ່ນ ກະຖ້າມີ ແຕ່ວ່າຖ້າມີໂອກາດກະທາງເພິ່ນກໍຊິໄດ້ປົດລົງ ໂດຍ ພີ່ນ້ອງເນາະ ແລ້ວກໍເລື່ອງໄຟອ້າຍແກ້ວກໍຍັງມີບັນຫາຢູ່ເດີພີ່ນ້ອງ ຍັງມີບັນຫາຢູ່. ເອົ້າ ມີແຕ່ວ່າຄລິບໜ້າຄລິບໃນກໍຊິມາແຈ້ງ ຊິມາອັບເດດທາງອ້າຍແກ້ວອີກ. ໂດຍ ໄປກ່ອນບັດນີ້. ໂດຍ.